ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍມີຂ່າວຮ້ອນມາໃຫ້ທຸກຄົນໄດ້ເບິ່ງໄດ້ຟັງເນາະ ພີ່ນ້ອງເນາະ. ເຮົາມາຕິດຕາມຂ່າວນີ້ ແລ້ວເຮົາກໍຮຽນຮູ້ວ່າຂ່າວນີ້ມັນສອນຫຍັງໃຫ້ພວກເຮົາຮູ້ແດ່, ເຮົາຄວນລະວັງຕົວແບບໃດ, ເພາະວ່າໄດ້ມີການຈັບກຸມຊາຍສູງໄວອາຍຸ 57 ປີ ເຊິ່ງລາວເປັນສັນຊາດອອສເຕຣເລຍ ແຕ່ວ່າມີເຊື້ອສາຍເປັນຄົນຫວຽດນາມນັ້ນເອງເນາະ. ເຮົາຈະພາທຸກຄົນໄປເບິ່ງຂ່າວນີ້ກ່ອນເນາະ ພີ່ນ້ອງເນາະ ວ່າມັນເກີດຂຶ້ນແບບໃດ. What's going on? What's going on? They do it here. I got the ticket. Go. What's going on? I don't know what they doing. What's going on? I say I don't talk to them. What's going on? What's going on? You still have the right to know what's going on. Hey, my God. Everyone back up. Are you okay? What are they doing? Are you okay? Everyone back up. Come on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 . Oh my God. Who are they? Hey. That's law enforcement. Bro, y'all dude. Hey, that's not 5-0. That's not police. Hey, yo, if they law, hey, yo, hold on, hold on. Hey, my boy, hey, my boy. Hey, my boy, if they law enforcement officers, hey, check this out, homie. Hey, check this out, homie. If they law enforcement officers, why aren't they identifying their face, bro? You're not gonna do anything. They law enforcement, bro. And you didn't even do anything about it. They stole his stuff. And he wouldn't even let us talk about they law. They not Are you okay, bro? What happened? What happened? I don't know. They just come in. Back up, back up, back up. Man, homie, you don't gotta touch me, bro. They attack me like Don't touch me, bro. Oh my God. Oh my God. What they doing? They hide the and they don't show anything. What? You don't gotta touch me, bro. That's why I said step back. I don't like ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາເຫັນຂ່າວນີ້ເນາະ ຫຼັງຈາກເຮົາເຫັນຂ່າວແບບນີ້ ແລ້ວເຮົາກໍມາສົນທະນາກັນເນາະພີ່ນ້ອງເນາະ ວ່າມັນເກີດຫຍັງຂຶ້ນ. ແຕ່ວ່າຕາມຂ່າວນີ້ ອ້າຍອຸ່ນເລົ່າເບິ່ງດູວ່າເປັນແນວໃດ ເຫດການທີ່ມັນເກີດຂຶ້ນ. ເຫດການທີ່ມັນເກີດຂຶ້ນນີ້ ເກີດຂຶ້ນຢູ່ໃສ? ເກີດຂຶ້ນຢູ່ ໄດ້ຍິນຢູ່ລາສເວກັສ. ຊາຍຄົນນີ້ກໍເປັນຊາວຫວຽດນາມ ອາຍຸ 57 ປີ ແລ້ວກໍຍ່າງມາກັບ ພໍດີອັນນ່າ ມີຜູ້ຍິງກັບຜູ້ຊາຍແລ່ນໄປຄຸບລາວ ຄຸບໃສ່ ອາດຈະໃສ່ກຸນແຈມືລາວ ຫຼືວ່າ ລະກະຜູ້ໜຶ່ງ ຜູ້ຊາຍກໍຢູ່ເທິງໆລາວ ລະກະຜູ້ຍິງກໍຢູ່ ກໍພະຍາຍາມຈະຊ່ອຍກຸ່ມຜູ້ຊາຍຄົນນີ້ ລະຜູ້ຊາຍຄົນນີ້ໄດ້ແຕ່ຮ້ອງວ່າ ພວກເຈົ້າເຮັດຫຍັງ ແມ່ນຫຍັງແນວນັ້ນລະ ລະກະມີຜູ້ຊາຍຄົນໜຶ່ງຊື່ ຄຣິສ ມາລີ ເນາະ ລາວຖ່າຍວິດີໂອໄວ້ໃຫ້ ທີ່ໃຫ້ທຸກໆຄົນເບິ່ງເນາະ ວ່າມັນເກີດຫຍັງຂຶ້ນ. ລະກະຜູ້ຊາຍຄົນ ຄຣິສ ນີ້ ລາວກໍໄປຖາມວ່າ ມັນເປັນຫຍັງ ມັນເປັນຫຍັງຂຶ້ນ? ບໍ່ພໍເທົ່າໃດ ລະກະຜູ້ຊາຍຄົນນີ້ກໍແບບວ່າ ຫຍັບອອກ ຄ້າຍໆແບບວ່າຕີມືອອກ ຫຍັບອອກ ແລ້ວກໍເອົາອັນນ່າ ຮູດີ້ປົກຫົວ ຜູ້ຍິງກໍເອົາຮູດີ້ປົກຫົວຄືກັນ ພະຍາຍາມບໍ່ຢາກໃຫ້ເຫັນໜ້າເຫັນຕາ. ແລ້ວບໍ່ພໍເທົ່າໃດ ສອງຄົນນີ້ກໍປ່ອຍຜູ້ຊາຍນີ້ ແລ້ວກໍສອງຄົນນີ້ກໍຍ່າງໜີ ແລ້ວກໍມີເຈົ້າໜ້າທີ່ຢູ່ TSA ກໍມາຊ່ອຍ ແບບວ່າກັ້ນ ແບບຊ່ອຍສອງຄົນນີ້ວ່າ ລາວອາດຈະຄິດວ່າເປັນ ICE agent ເນາະ ເພາະສະນັ້ນກໍເລີຍໃຫ້ໂອກາດສອງຄົນນີ້ຍ່າງໜີ ແລ້ວກໍຄົນປະຊາຊົນແຖວນັ້ນ ແລ້ວກໍແລ່ນຊອກ ຮ້ອງຄວາມຊ່ວຍເຫຼືອວ່າໃຫ້ຈັບສອງຄົນນີ້ ສອງຄົນນີ້ທີ່ຍ່າງອອກໄປ. ແມ່ນໆເນາະ ເພາະວ່າເຫດການນີ້ມັນເກີດຂຶ້ນ ມັນໄດ້ສອນໃຫ້ເຮົາຮູ້ວ່າ ເຮົາບໍ່ສາມາດຮູ້ໄດ້ເລີຍວ່າ ລະຫວ່າງຜູ້ຍິງໜຶ່ງຄົນກັບອີກຜູ້ຊາຍໜຶ່ງຄົນທີ່ເຂົ້າຈູ່ໂຈມໂດຍທີ່ບໍ່ໄດ້ຕັ້ງຕົວ ໂດຍທີ່ຜູ້ຊາຍຄົນຫວຽດລາວອອກຈາກລິບມາ ແລ້ວສອງຄົນນີ້ກໍເຂົ້າກະຈູ່ໂຈມເນາະ. ໂດຍທີ່ຍູ້ລາວລົ້ມລົງ ແລ້ວກະຂຶ້ນເຕັງລາວ ແລ້ວກະພະຍາຍາມໃສ່ກຸນແຈມືລາວ ແຕ່ວ່າໃສ່ໄດ້ແຕ່ຂ້າງດຽວເນາະ ເພາະວ່າລາວທຳການດີ້ນ ແລ້ວກໍມີເຈົ້າໜ້າທີ່ TSA ເຂົ້າມາ ຜູ້ທີ່ໃສ່ເສື້ອສີຟ້ານັ້ນ ພະຍາຍາມມາກັ້ນໃຫ້ຄົນວ່າຫຍັບອອກໄປ ເພາະວ່າລາວເຂົ້າໃຈວ່າ ລະຫວ່າງຜູ້ຍິງກັບຜູ້ຊາຍທີ່ໃສ່ເສື້ອຮູດເອົາເສື້ອປົກຫົວນັ້ນ ລາວເຂົ້າໃຈວ່າເປັນການຈັບກຸມຂອງເຈົ້າໜ້າທີ່ ICE ນັ້ນເອງເນາະພີ່ນ້ອງ. ມັນອາດຈະເປັນການເຂົ້າໃຈຜິດ ຫຼືມັນອາດຈະແມ່ນແທ້ ອັນນີ້ບໍ່ຮູ້. ລາວກໍເລີຍພະຍາຍາມກັນຄົນອອກໄປ ບໍ່ໃຫ້ມາໃກ້ ໃນລະຫວ່າງທີ່ເຈົ້າໜ້າທີ່ນັ້ນກຳລັງດຳເນີນການຈັບກຸມນັ້ນເອງ. ແຕ່ວ່າຜູ້ຊາຍຄົນຫວຽດທີ່ລາວລົ້ມລົງໄປ ລາວບອກລາວກໍບໍ່ໄດ້ ລາວກໍຮ້ອງໃຫ້ ຄ້າຍໆຮ້ອງໃຫ້ຂໍຄວາມຊ່ວຍເຫຼືອວ່າ ມັນເກີດຫຍັງຂຶ້ນກັບຂ້ອຍ ມາເຮັດກັບຂ້ອຍແບບນີ້ໄດ້ແນວໃດ? ແມ່ນແລ້ວ ລາວມີແຕ່ບອກວ່າລາວກຳລັງຊື້ປີ້ຍົນເມືອບ້ານ ກັບບ້ານ. ແມ່ນ ລາວບອກໄວ້ໄດ້ເທົ່ານັ້ນ. ແມ່ນແລ້ວ ຫຼັງຈາກນັ້ນກໍມີຜູ້ຍິງຄົນໜຶ່ງເປັນຜູ້ຍິງຜິວສີ ລາວກໍເອີ້ນໃຫ້ຄົນຊ່ອຍ ແລ້ວກໍແລ່ນນຳກົ້ນລະຫວ່າງສອງຄົນນັ້ນເນາະ ລະແລ່ນນຳກົ້ນຜູ້ຍິງກັບຜູ້ຊາຍ ເພາະວ່າຂໍຄວາມຊ່ວຍເຫຼືອວ່າ ໂອ້ ໃຫ້ຢຸດສອງຄົນນັ້ນ ໃຫ້ພະຍາຍາມຢຸດສອງຄົນນັ້ນ ເພາະວ່າເຫດການທີ່ມັນເກີດຂຶ້ນ ຄືຄ້າຍໆແບບມັນຊຸນລະມຸນ ແບບເຮົາບໍ່ຮູ້ວ່າມັນແມ່ນຫຍັງແທ້ ລະຫວ່າງສອງຄົນນັ້ນເປັນເຈົ້າໜ້າທີ່ ICE ຫຼືວ່າສອງຄົນນັ້ນເປັນຄົນຮ້າຍທີ່ປອມໂຕມາ ແອບແຝງວ່າເປັນເຈົ້າໜ້າທີ່ ICE ທີ່ແທ້ແຕ່ວ່າເປັນໂຈນ ອັນນີ້ເຮົາກໍບໍ່ສາມາດຮູ້ໄດ້ເນາະ. ແລ້ວອີກຢ່າງໜຶ່ງ ຫຼັງຈາກນັ້ນກໍມີເຈົ້າໜ້າທີ່ສອງຄົນທີ່ເຂົ້າມາລະງັບເຫດ ສອງຄົນນັ້ນມາກໍພໍພຽງແຕ່ມາຢືນເບິ່ງເຫດການ ແຕ່ວ່າ ບໍ່ໃຫ້ປະຊາຊົນເຂົ້າໃກ້. ແມ່ນ ບໍ່ໃຫ້ປະຊາຊົນ ຮັກສາຄວາມສະຫງົບ. ແມ່ນໆ ອັນນີ້ເຂົາເຈົ້າກໍເລີຍເອົາອ້າຍຫວຽດນີ້ໄປເນາະ ເພື່ອທີ່ຈະເອົາໄປສອບສວນວ່າມັນເກີດຫຍັງຂຶ້ນເນາະ. ແຕ່ວ່າຕາມການລາຍງານທີ່ຂ່າວເຂົາເຈົ້າບອກວ່າ ຫຼັງຈາກນັ້ນເຂົາເຈົ້າກໍປ່ອຍໃຫ້ລາວຂຶ້ນຍົນໄປ ທີ່ລາວອອກຈາກລາສເວກັສ ກໍເລີຍມື້ຕໍ່ມາໄປ ເຈົ້າໜ້າທີ່ ICE ກໍເລີຍໄປດັກຈັບເອົາລາວຢູ່ທີ່ລອສແອນເຈລິສເນາະ. ຫຼັງຈາກທີ່ເຈົ້າໜ້າທີ່ ICE ຄວບຄຸມຕົວລາວໄປນັ້ນ ກໍໄດ້ສອບສວນສືບສາວລາວເລື່ອງວ່າທີ່ໄປທີ່ມາເປັນແນວໃດ. ທີ່ໄປທີ່ມາຂອງລາວກໍຄືລາວເຂົ້າເມືອງມາແບບຖືກກົດໝາຍ ແຕ່ວ່າລາວຢູ່ເກີນກຳນົດເນາະ ຖືວ່າລາວ overstay ລາວເຂົ້າມາສະຫະລັດອາເມລິກາຕັ້ງແຕ່ປີ 2013 ເນາະ ແຕ່ວ່າເຈົ້າໜ້າທີ່ຢູ່ໃນວີຊາຂອງລາວສາມາດຢູ່ຕໍ່ ຢູ່ໄດ້ອີກ ຢູ່ໄດ້ 2 ປີເນາະ ກຳນົດທີ່ລາວຢູ່ອາເມລິກາຢູ່ໄດ້ 2 ປີ ແຕ່ຫຼັງຈາກນັ້ນວີຊາຂາດ ລາວບໍ່ກັບບ້ານ ລາວກໍຢູ່ຕໍ່. ແຕ່ວ່າປັດຈຸບັນນີ້ເຈົ້າໜ້າທີ່ຂອງ Homeland Security ແລະກະເຈົ້າໜ້າທີ່ ICE ນີ້ ເຂົາເຈົ້າບອກວ່າເຂົາເຈົ້າຈະສືບສວນ ແລະກະໃຫ້ຄວາມຍຸຕິທຳໃຫ້ລາວໄດ້ຫຼາຍທີ່ສຸດ. ຖ້າຫາກວ່າເຂົາເຈົ້າສອບສວນແລ້ວ ເຂົາເຈົ້າກໍຈະດຳເນີນການຈົນໄປເຖິງຂັ້ນວ່າລາວສົມຄວນຕ້ອງຖືກເນລະເທດກັບບ້ານຫຼືບໍ່ເນາະ. ເຫດການນີ້ມັນສອນໃຫ້ຮູ້ວ່າເຮົາຄວນລະມັດລະວັງຕົວໃນການເດີນທາງ ເພາະວ່າເຮົາບໍ່ສາມາດຮູ້ໄດ້ວ່າເຈົ້າໜ້າທີ່ ICE ນັ້ນຈະມາແບບໃດ. ຕາມທີ່ເຮົາເຫັນທີ່ເຈົ້າໜ້າທີ່ ICE ຈັບພົນລະເມືອງທີ່ຢູ່ແບບຜິດກົດໝາຍ ຫຼືວ່າ overstay ຫຼືວ່າຜິດກົດໝາຍອັນອື່ນໆທີ່ເຮົາເຫັນເນາະ ເຂົາເຈົ້າກໍຈະໃສ່ເສື້ອແບບຄ້າຍໆເສື້ອເກາະ ເສື້ອກັນກະສຸນທີ່ເຂົາເຈົ້າມີຢູນິຟອມ ຫຼືວ່າມີເຄື່ອງແບບຂອງເຂົາມາ ເຮົາກໍສາມາດຮູ້ໄດ້. ແຕ່ວ່າກໍລະນີແບບນີ້ທີ່ສອງຄົນມາຈູ່ໂຈມລາວຢູ່ທີ່ສະໜາມບິນ ແລ້ວມາໃສ່ກຸນແຈມື ອັນນີ້ມັນໃສ່ຊຸດມາຄືພົນລະເຮືອນ ຄືຄົນທຳມະດາ. ອັນນີ້ເຮົາກໍບໍ່ສາມາດຮູ້ໄດ້ວ່າແມ່ນເຈົ້າໜ້າທີ່ ICE ຫຼືວ່າແມ່ນໂຈນເນາະ ທີ່ວ່າເຂົ້າມາຈູ່ໂຈມເຮົາແບບນີ້. ອັນນີ້ມັນຖືວ່າມັນມີຂໍ້ກັງຂາ ຫຼືວ່າມັນມີຂໍ້ຂັດແຍ່ງຢູ່ໃນສັງຄົມ ເພາະວ່າບາງພາກສ່ວນເຂົາເຈົ້າກໍອອກມາບອກວ່າ ມັນເປັນການທີ່ແບບວ່າການປະຕິບັດຕໍ່ປະຊາຊົນແບບນີ້ ມັນຄືແບບວ່າບໍ່ເປັນມືອາຊີບ ເຮັດໃຫ້ເຮົາບໍ່ຮູ້ໄດ້ວ່າ ເຮົາແຍກບໍ່ອອກວ່າຊັ້ນຊະເນາະ ວ່າອັນໃດແມ່ນຄົນຮ້າຍ ອັນໃດແມ່ນຄົນດີ ອັນໃດແມ່ນເຈົ້າໜ້າທີ່ ອັນໃດແມ່ນໂຈນ. ເຮົາບອກບໍ່ອອກເລີຍ. ເຮົາແບບ ໃນສາຍຕາເຮົາເດີ ອັນນີ້ເຮົາຄວາມຄິດຂອງເຮົາ ໃນສາຍຕານຸ່ງເຄື່ອງແບບນີ້ ເຮົາຄິດວ່າໂຈນຫຼາຍ. ແມ່ນ. ພວກສວຍໂອກາດ ແບບພວກ copycat ແບບປອມຕົວເປັນເຈົ້າໜ້າທີ່ ICE ອັນນີ້ແບບວ່າສວຍໂອກາດໄປປຸ້ນ ໄປແບບຜູ້ເຖົ້າແບບມາຄົນດຽວ ແບບວ່າເພິ່ນບໍ່ມີທາງທີ່ຊິຕໍ່ສູ້ ແມ່ນລະ. ແມ່ນໆ. ເພາະສະນັ້ນແຕ່ລະຄົນເນາະ ສຳລັບໄປຄົນດຽວແບບຜູ້ຍ່າຜູ້ຍິງບໍ ຈັ່ງຊີ້ ແບບຜູ້ເຖົ້າບໍ ຈັ່ງຊີ້ນະ ເດີນທາງຜູ້ດຽວ ອັນນີ້ມັນກະເຕືອນໄພໃຫ້ເຮົາເນາະ ວ່າບໍ່ຄວນເດີນທາງຜູ້ດຽວ ຫຼືວ່າສອງຄົນ. ມັນອາດຈະບໍ່ສູ້ແບບພວກເຂົາເຈົ້າສວຍໂອກາດ ເຂົາເຈົ້າຊິມາສອງສາມ ຫຼືວ່າສີ່ຄົນ ອັນນີ້ກໍເປັນໄປໄດ້ເນາະ. ແມ່ນ ແຕ່ວ່າ ມັນ ເພາະວ່າເຮົາບອກບໍ່ໄດ້ວ່າເປັນເຈົ້າໜ້າທີ່ແທ້ຫຼືວ່າປອມເນາະ. ແຕ່ວ່າເຮົາກໍບໍ່ນຶກບໍ່ຝັນວ່າມັນຈະເກີດເຫດຢູ່ທີ່ສະໜາມບິນ ອັນນີ້ກໍເປັນສະໜາມບິນສາກົນ ສະໜາມບິນໃຫຍ່ ເຮົາກໍບໍ່ຄິດວ່າ ຄັນສົມມຸດວ່າແມ່ນໂຈນ ໂຈນມັນກໍອຸກອາດຂະໜາດໃດທີ່ແບບວ່າກ້າເຮັດກັບເຮົາແບບນັ້ນ. ກ້າແທ້. ເພາະວ່າເຮົາຄິດເບິ່ງ ຕາມສະຖານີລົດໄຟແມ່ນຫຍັງນະ ເຮົາກໍເຫັນມາຕະຫຼອດເດ້. ແມ່ນໆ. ອັນນີ້ເຂົາເຈົ້າໃຈກ້າ ໃຈເດັດຂະໜາດ ສົມມຸດວ່າກໍເປັນໂຈນແທ້ໆນະ. ແມ່ນ. ເຂົາເຈົ້າມາກ້າມາເຮັດຢູ່ໃນເດີ່ນບິນເລີຍ. ແລ້ວອີກຢ່າງໜຶ່ງເນາະ ຄັນສົມມຸດວ່າສອງຄົນນັ້ນເນາະ ສອງຄົນນັ້ນເປັນຄົນຮ້າຍວ່າຊັ້ນຊະ ເປັນຫຍັງເຈົ້າໜ້າທີ່ຄືບໍ່ໂທເອີ້ນຕຳຫຼວດມານຳຈັບສອງຄົນນັ້ນໄປ? ແມ່ນໆ. ແມ່ນບໍ່? ເຂົາເຈົ້າອາດຈະຈັບປາຍທາງ ແຕ່ວ່າກໍບໍ່ມີໃຜໄປນຳຂ່າວ. ແມ່ນ. ອາດຈະເປັນໄປໄດ້. ແມ່ນເນາະ. ແລ້ວອີກຢ່າງໜຶ່ງ ມັນເບິ່ງເຫດການຄືວ່າ ຫຼັງຈາກທີ່ສອງຄົນນັ້ນຍ່າງໄປ ແລ້ວເຮົາກໍເຫັນເຈົ້າໜ້າທີ່ສອງຄົນມາລະງັບເຫດການ ແລ້ວກໍປ່ອຍໃຫ້ອັນນ່າ ອ້າຍຫວຽດນີ້ຂຶ້ນຍົນໄປເນາະ. ມັນເບິ່ງເຫດການທີ່ແບບວ່າ ຄືບໍ່ມີຫຍັງເກີດຂຶ້ນ ຖືວ່າປ່ອຍໃຫ້ລາວໄປເພື່ອຫຍັງ? ເພື່ອວ່າບໍ່ໃຫ້ເກີດຄວາມວຸ່ນວາຍໃນສະໜາມບິນ. ແມ່ນ. ເພາະວ່າ ນະຂະນະນັ້ນ ຕອນທີ່ກຳລັງເກີດເລື່ອງ ໄດ້ມີຄົນທີ່ມາມຸງເບິ່ງເນາະ ມາໂຮມເບິ່ງປະມານລະຫວ່າງ 30 ຄົນ ເພາະວ່າຄົນທີ່ເຂົ້າມາບາງຄົນເຂົາເຈົ້າກໍບໍ່ມັກການກະທຳຂອງເຈົ້າໜ້າທີ່ໄອສ໌ທີ່ມາກະທຳຕໍ່ປະຊາຊົນແບບນີ້ເນາະ ເຂົາເຈົ້າກໍມີສ່ວນໜຶ່ງເປັນຜູ້ຕໍ່ຕ້ານ ກໍມີສ່ວນໜຶ່ງເປັນຜູ້ເຫັນດີ. ແມ່ນ. ອັນນີ້ມັນກະເກີດຄວາມຂັດແຍ່ງໃນສັງຄົມກັນເກີດຂຶ້ນ. ອັນນີ້ແມ່ນພາບເຫດການທີ່ເຮົາເອົາມາເລົ່າໃຫ້ທຸກຄົນໄດ້ຟັງ, ແຕ່ວ່າສິ່ງທີ່ເຮົາຮຽນຮູ້ໄດ້ຈາກເຫດການນີ້ກໍຄື ໃນການເດີນທາງເຮົາກໍຕ້ອງມີສະຕິ ແລະ ເຮົາຊິເຮັດຫຍັງເຮົາກໍຕ້ອງລະມັດລະວັງ ມີສະຕິ ສຳລັບຄົນທີ່ຢູ່ overstay ຫຼືວ່າຄົນທີ່ຢູ່ເກີນກຳນົດ, ຄົນທີ່ຢູ່ແບບວີຊາຂາດ, ແມ້ກະທັ່ງເຮົາເດີນທາງ ເຖິງແມ່ນວ່າເຮົາຈະເປັນ US citizen ເນາະ ແຕ່ວ່າຜິວໜັງເຮົານີ້ເປັນຄົນເອເຊຍຫົວດຳ, ເວລານັ້ນເຮົາເດີນທາງ ເຮົາກໍຕ້ອງໄດ້ລະມັດລະວັງໂຕ ແນມຊ້າຍແນມຂວາ. ສິ່ງສຳຄັນທີ່ສຸດກໍຄືກະເປົານີ້ ເວລາເຮົາຖືກະເປົາ ເຮົາຊິໄປເຂົ້າຫ້ອງນ້ຳຫ້ອງໃນ ເຮົາກໍຕ້ອງເອົາໄປນຳ carry on ເຂົ້າຫ້ອງນ້ຳກໍເອົາໄປນຳເນາະ. ເພາະວ່າບາງຄົນຄິດວ່າມັກງ່າຍ ໂອ້ ເອົາປະໄວ້ປາກປະຕູໄປບຶດໜຶ່ງລະອອກມາຈັ່ງຊີ້ ອັນນັ້ນມັນອັນຕະລາຍ ຫຼືວ່າເຮົາລືມກະເປົາເຮົາໄວ້ບ່ອນໃດບ່ອນໜຶ່ງ. ເພາະວ່າປັດຈຸບັນນີ້ເຮົາບໍ່ຮູ້ຄົນດີຄົນຮ້າຍ ເຂົາອາດຈະເອົາສິ່ງເສບຕິດໃສ່ກະເປົາເຮົາໄປນຳກໍໄດ້. ສິ່ງສຳຄັນແນ່ກັບເຮົາມີ ID ເນາະ ສິ່ງສຳຄັນນັ້ນລະທີ່ເຮົາຕ້ອງຮັກສາໄວ້ໃຫ້ດີທີ່ສຸດ ບໍ່ວ່າເຮົາຢູ່ໃສ. ແມ່ນ ID ພາສປອດເນາະ. ແມ່ນ. ປະເພດເອກະສານນີ້ຖືວ່າສຳຄັນທີ່ສຸດ ແລະ ອີກຢ່າງໜຶ່ງ ກະເປົາຖື ຫຼືວ່າປັດຈຸບັນນີ້ຄືເຮົາໄດ້ເຫັນຂ່າວກ່ຽວກັບການຝາກເຄື່ອງ ການຫິ້ວເຄື່ອງ ເວລາເຮົາເດີນທາງ ຄັນມີຄົນບອກວ່າ ໂອ້ ຂ້ອຍຝາກເຄື່ອງແດ່ເດີ ຫິ້ວໃຫ້ຂ້ອຍແດ່ ຊ່ອຍຂ້ອຍແດ່ ອັນນີ້ເຮົາບໍ່ເຮັດເດັດຂາດ. ຖືວ່າຫຼັງຈາກທີ່ເຮົາເຫັນຂ່າວອອກຈາກ ຄືປະເທດເພື່ອນບ້ານເຮົາເນາະ ທີ່ມີຂ່າວກ່ຽວກັບການຫິ້ວເຄື່ອງ ແລະ ມີສານເສບຕິດຢູ່ໃນກະເປົາ ອັນນີ້ເວລາເຮົາເດີນທາງຕົວຄົນດຽວ ຫຼືວ່າໄປນຳກັນສອງຄົນ ອັນນີ້ຕ້ອງໄດ້ໄປເປັນຫູເປັນຕາຊ່ອຍກັນ. ອັນນະ ຄັນວ່າເລື່ອງຫິ້ວເຄື່ອງແລ້ວ ຝາກເຄື່ອງເດ້ ສົມມຸດເຮົາໄປລາວເດ້ ຝາກເຄື່ອງນີ້ໃຫ້ລະມັດລະວັງເນາະ. ແມ່ນໆ. ແມ່ນ. ເຮົາບໍ່ກ້າຮັບເອົາຂອງຝາກຜູ້ໃດ ເພາະວ່າຊຸມື້ນີ້ເຮົາບໍ່ຮູ້ວ່າມີຫຍັງຢູ່ໃນ. ມັນອາດຈະເປັນຝາກຫຼາຍທອດຫຼາຍຕໍ່ ສ່ວນຊິມາຮອດເຮົາ ເພາະວ່າແມ່ບ້ານຖືກມາແລ້ວເນາະ ຖືກມາແລ້ວ ຄົນຝາກເຄື່ອງມາ ຢູ່ໃນຫັ້ນມີໃນຜັກ ບັດມາຮອດແລ້ວເຂົາເຈົ້າວ່າ ໂອ້ ໂຊກດີເນາະ ຂ້ອຍບອກແລ້ວວ່າເຂົາເຈົ້າກວດບໍ່ພໍ້ ຢູ່ໃນຫັ້ນມີໃນຜັກ. ໂອ້ ແມ່ນ ບໍ່ເຫັນໃຈກັນເລີຍເນາະ. ແມ່ນ ກໍໃຫ້ລະມັດລະວັງເນາະ ຜູ້ຝາກ ຝາກແດ່ ບໍ່ເປັນຫຍັງດອກ. ແມ່ນ. ແມ່ນ ເຂົາເຈົ້າຕົວະເຮົາ. ແມ່ນ. ເພາະວ່າເຮົາກໍເສຍໃຈກັນເນາະ ບາງເທື່ອກໍບໍ່ໄດ້ກວດ ກໍເປີດເບິ່ງ ຄືຊິບໍ່ມີຫຍັງດອກ ແລ້ວກໍເອົາມານະ. ແມ່ນ ມັນຄົນໃກ້ໂຕນີ້ແຫຼະ ແມ່ນ ເຮັດກັນເນາະ. ອັນນີ້ແມ່ນບໍ່ເຮັດແນວນັ້ນເນາະພີ່ນ້ອງເນາະ. ຄັນຜູ້ໃດຢາກຝາກເຄື່ອງ ເຮົາກໍຕ້ອງເປີດເຜີຍ ສິ່ງໃດທີ່ເພິ່ນຫ້າມ ເຮົາກໍບໍ່ຕ້ອງເອົາມາຝາກເນາະ. ຄັນສົມມຸດວ່າຝາກເປັນເສື້ອຜ້າໜ້າແພຂອງຕ້ອນ ໂອເຄ ຝາກໄດ້ເນາະ ຄືຝາກປະເພດອາຫານເນາະ ປະເພດໃນຜັກເນາະ ສິ່ງໃດທີ່ເຂົາເຈົ້າຫ້າມ ປະເພດເປັນຊີ້ນເນາະ ອັນນີ້ແມ່ນເຂົາເຈົ້າຫ້າມແທ້ໆ. ເຮົາຕ້ອງເຫັນໃຈຄົນທີ່ເຂົາເຈົ້າຖືມາ. ຄົນທີ່ຝາກນີ້ບໍ່ໄດ້ຮັບຜົນກະທົບດອກ ແຕ່ວ່າຄົນທີ່ເຂົາເຈົ້າເດີນທາງມານີ້ແຫຼະ ເຂົາເຈົ້າຊິໄດ້ຮັບໂທດ. ແມ່ນເນາະ ມັນບໍ່ແມ່ນຜົນກະທົບ ແຕ່ວ່າມັນມີຜົນທາງດ້ານກົດໝາຍ. ປັດຈຸບັນນີ້ອັນໃດມັນກະຍາກ ອັນໃດມັນກະລຳບາກ. ເພາະສະນັ້ນ ຂໍຄວາມກະລຸນາທີ່ວ່າເຂົ້າໃຈຜູ້ທີ່ເຂົາເຈົ້າເດີນທາງເນາະ. ຄົນຝາກກໍຢາກຝາກ ແຕ່ວ່າຕ້ອງເຫັນໃຈຄົນຖືມາ ເພາະວ່າອັນນີ້ມັນແມ່ນເລື່ອງທີ່ວ່າມັນຜິດກົດໝາຍເນາະ. ສົມມຸດວ່າເຮົາເອົາເຂົ້າມາແລ້ວ ທີ່ເຈົ້າໜ້າທີ່ເຂົາເຈົ້າກວດພໍ້ກວດ ເຂົາເຈົ້າຖາມເຮົາເດ້ວ່າເຄື່ອງຢູ່ໃນກະເປົາເຈົ້າມີຫຍັງແດ່ ເຮົາຕອບເຂົາບໍ່ໄດ້ນັ້ນແຫຼະ ເຂົາວ່າເຮົາຂີ້ຕົວະ. ອັນນີ້ເຮົາຖືກມາກັບຕົວແລ້ວເນາະ. ໂອເຄ ໂອເຄເນາະ ສຳລັບຄລິບນີ້ ຂ່າວນີ້ ເຮົາກໍຊິໄວ້ພຽງເທົ່ານີ້ເນາະ. ພໍ້ກັນໃໝ່ຄລິບໜ້າ ບາຍບາຍ ບາຍບາຍ.